ປັນຄົບຮອບ 50 ປີຂອງປະຊາດເຮົາເນາະ, ປະຊາຊົນລາວທົ່ວປວງຊົນກໍມີຄວາມພາກພູມໃຈທີ່ໄດ້ມີໂອກາດເນາະ ໄດ້ເຂົ້າມາຮ່ວມງານສະເຫຼີມສະຫຼອງຄັ້ງຍິ່ງໃຫຍ່ຊຸດນີ້ຂອງໄທເຮົາເດ້. ປີນີ້ເປັນປີຄຶກຄື້ນທີ່ສຸດ ເພາະເປັນຕົວເລກວົງມົນ 50 ປີ ແລ້ວກໍຈັດງານໃຫຍ່ ກໍເປັນກຽດສັກສີຂອງພັກຂອງລັດເຮົາເນາະ ແລ້ວກໍພາກພູມໃຈ. ຊວນເຊີນບັນດາແຂກບ້ານຕ່າງເມືອງ ຖ້າມີໂອກາດໄດ້ເຫັນ ບໍ່ວ່າຈະໄດ້ເຂົ້າມາຮ່ວມຕົວຈິງ ຫຼືວ່າເບິ່ງທາງໂທລະພາບເນາະ ກໍມີຄວາມພາກພູມໃຈຕໍ່ປະເທດຊາດບ້ານເມືອງຂອງເຮົາທີ່ຈະເລີນກ້າວໜ້າ ແລ້ວກໍມີການພັດທະນາໄປຢ່າງບໍ່ຢຸດຢັ້ງ. ແມ່ກໍຢາກມາເຫັນມາເບິ່ງຜົນງານຂອງປະເທດເຮົາເນາະ ທີ່ວ່າພັກລັດເພິ່ນພາສ້າງສາມາຈົນໄດ້ຮອດ 50 ປີ. ໃນເນື່ອງໂອກາດວັນນີ້ ແມ່ຢາກອວຍພອນໃຫ້ການນຳພັກລັດ ໃຫ້ມີສຸຂະພາບເຂັ້ມແຂງ, ຊີ້ນຳນຳພາປະເທດເຮົາໃຫ້ຮຸ່ງເຮືອງເມືອໜ້າ, ກ້າວເຂົ້າສັງຄົມນິຍົມໃຫ້ໄດ້. ຂ້າພະເຈົ້າຕາງໜ້າຄູອາຈານຈາກໂຮງຮຽນ ມສ ໜອງບອນ ກໍມີຄວາມຮູ້ສຶກພູມໃຈເປັນພິເສດທີ່ໄດ້ມາຮ່ວມງານສະຖາປະນາພະເທດລາວຂອງເຮົາ ເຊິ່ງໄດ້ນຳພາກ່ອນຢືນຂອງເຍົາວະຊົນເນາະ ຈຳນວນ 200 ນ້ອງ ແລ້ວກໍກ່ອນອັນນັ້ນກຳລັງຊາວໜຸ່ມທີ່ເຂົ້າຮ່ວມຢືນກວດມວນຊົນເຂົ້າມາໃນງານນີ້ ພ້ອມດ້ວຍຄູອາຈານເຮົາປະມານ 30 ກວ່າທ່ານ ທີ່ໄດ້ຮັບຜິດຊອບນັກຮຽນເຂົ້າມາຮ່ວມໃນງານສະເຫຼີມສະຫຼອງວັນຊາດ 2 ທັນວານີ້ ກໍມີຄວາມຮູ້ສຶກເປັນພິເສດທີ່ມີໂອກາດໄດ້ນຳພາລູກຫຼານນັກຮຽນ ຊາວໜຸ່ມເຍົາວະຊົນ ເຂົ້າມາຮ່ວມສະເຫຼີມສະຫຼອງໃນງານຊຸມນຸມໃຫຍ່ໃນຄັ້ງນີ້.